ນ້ຳຫ້ວຍໃຫຍ່ ນ້ຳຫ້ວຍໃຫຍ່ຍັງຫຼາຍພີ່ນ້ອງ. ປູ ມາແກງເບັດເບິ່ງກ່ອນ ມັນຈະມີປາຫຼືບໍ່ແຫຼະ ເພາະວ່າອັນນ້ຳຂຶ້ນໃໝ່ຊີ້ເນາະ ແຕ່ເກົ່ານະ ແຕ່ເກົ່າເຮັດຕ້ອນເຮັດລີຄ້າງມ້ຽນນີ້ ມັນຊິມີແຕ່ພວກປາໃຫຍ່ເດ້ເຂົ້າມານີ້ ແຕ່ວ່າອັນນີ້ກະນ້ຳຫາກະຂຶ້ນມານີ້ແຫຼະເຂົາວ່າ ເພາະວ່າຫ້ວຍນີ້ປົກກະຕິແລ້ວມັນຊິແຫ້ງ ແຫ້ງເບິດເລີຍ. ໂອ້ ເຂດນ້ຳມັນຂຶ້ນມາແຫ້ງເບິດເລີຍ. ວັນນີ້ແຫຼະ ຝົນມາເມື່ອຄືນນີ້ ໄງກໍເລີຍເບິດວຽກ ວ່າງເນາະ ກໍເລີຍອອກມາຫາແກງເບິ່ງກ່ອນ ເທື່ອວ່າມີປາຂຶ້ນນຳວັງນຳຫຍັງ. ເບັດກະ ໂຕນີ້ໄດ້ມາໃໝ່ ໂຕນີ້ບໍ່ຄຸ້ນເຄີຍປານໃດ ເພາະວ່າມັນແຕ່ງໄດ້ບໍ່ພີ່ນ້ອງ ນີ້ກໍບໍ່ຮູ້ຄືກັນເນາະ. ມັນຊິຢູ່ຍ້າຍໄດ້ບໍ່? ໄງເຄີຍແກງເບື້ອງຊ້າຍເນາະ ປັດນີ້ ລອບມັນນີ້ ແຕ່ວ່າໂຕນີ້ຢູ່ເບື້ອງຂວາ. ລອງເບິ່ງກ່ອນພີ່ນ້ອງ ຈະມີຫຼືບໍ່? ຖ້າວ່າມັນມີນະ ປາໃຫຍ່ມັນຊິຂຶ້ນມາກ່ອນ ມັນໄລ່ເຫຍື່ອກົບພີ່ນ້ອງເອີຍ ມານີ້. ໂອ້ ຟູເບິດເລີຍ. ຫາກະລອບໃໝ່ຍັງບໍ່ຄຸ້ນມື ບໍ່ຄືອັນເບັດໂຕເກົ່າທີ່ເຄີຍໃຊ້ຫັ້ນ.